ຖືວ່າທາງນີ້ກໍຖືວ່າສຳເລັດໄປ ພີ່ນ້ອງເອີຍ. ຊິແມ່ນໄປທາງນັ້ນ ຕູມທາງນັ້ນເຂົ້າມາບາດນີ້. ຖົມແລ້ວກະຍັງເອົາທ່ອນໃສ່ທໍ່ອາກາດ ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນທີ່ວ່າເຮົາຈະໄດ້ຕັກຢາເນາະ. ຖືວ່າຕອນນີ້ກໍຖືວ່າໃກ້ຈະສຳເລັດກັນແລ້ວ ພີ່ນ້ອງເອີຍເນາະ. ຕ້ອງຮັບປະກັນໃຫ້ມັນສະອາດ ຖືກຕາມຫຼັກອະນາໄມເນາະ. ຄັນວ່າບໍ່ໄດ້ເທື່ອໜຶ່ງກໍຖືວ່າບໍ່ໄດ້ເລີຍ. ສົມມຸດວ່າສະເພາະແບຣນທີໜຶ່ງວ່າຊັ້ນຊະເນາະ, ຕ້ອງແມ່ນເລື່ອງອັນອື່ນຈຶ່ງຈະໄດ້ຕື່ມ. ພໍແລ້ວແຫຼະ ມີແຕ່ມັນພຽງແລ້ວພໍລະ. ລະອຽດເນາະ ພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມ. ຈັ່ງໃດ ກິນເຂົ້າອີ່ມແລ້ວ? ອີ່ມແລ້ວ. ຕິກກັບບຸນຫຼອດເມືອແລ້ວເດີ. ເມືອແລ້ວ. ພີ່ນ້ອງເອີຍ ມື້ນີ້ກໍຖືວ່າແມ່ນເປັນມື້ພິເສດເນາະ ພີ່ນ້ອງເອີຍ ທີ່ວ່າພວກເຮົາໄດ້ມາກິນເຂົ້າສາມັກຄີກັນ. ອ້າວ ອັນນັ້ນຄືໂທລະສັບອ້າຍແດ່ ເບິ່ງດູ. ບໍ່ແມ່ນ. ກໍຖືວ່າສາວນົກເພິ່ນກໍຄົວຂອງກິນຂຶ້ນມາ ແລ້ວກໍອ້າຍເຟືອງເພິ່ນກໍຄົວຂອງກິນຂຶ້ນມາ ແລ້ວກໍເອີ້ນກັນຂຶ້ນມາກິນ ພີ່ນ້ອງເນາະ. ມີແຕ່ພໍ່ເຖົ້າຈັນເພິ່ນຂຶ້ນມາບໍ່ໄດ້ ເພາະໄດ້ແບ່ງລົງໄປເນາະ. ນີ້ ໄປ ນ້ອງໄປເບິ່ງວຽກຢູ່ລຸ່ມເດີ. ຕອນນີ້ກໍຖືວ່າລົດຟອດເຮົາກຳລັງມາແລ້ວ ພີ່ນ້ອງເນາະ, ຈະໄດ້ປະປຸນກັນ ພີ່ນ້ອງເບິ່ງກັນ. ອາໂລ ສະບາຍດີເຈົ້າ. ໂດຍ ແມ່ນແຫຼະ ມື້ນີ້ຊິມາປາກລາຍ ແຕ່ວ່າຊ່ວຍແດ່ແຫຼະ. ອາໂລ ຍັງ ປະມານຊ່ວຍໜ້ອຍໜຶ່ງ ປະມານ 10 ໂມງ 11 ໂມງພຸ້ນແຫຼະ. ອັນຄັນເອົາກໍຊິໄດ້ເອົາໄປໃຫ້ ແຕ່ວ່າແທ້ຈິງແລ້ວຊິໄດ້ສົ່ງອັນຕົວແທນເຂົານະ. ເອົາຈັກຖົງ? ໂດຍ ໄດ້ ໄດ້ ໂດຍ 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 ຂອບໃຈເດີ ບັດອອກໄປແລ້ວຊິໂທຫາ. ໂດຍ ໂດຍ ເຈົ້າ ເຈົ້າ ໂດຍ. ພີ່ນ້ອງ ຕອນນີ້ລົດກຳລັງແປງ ນ້ອງ ອ້າຍຈະຝາກເບີອັນຢູ່ ອັນເມັສເຊັນເຈີນ້ອງໄວ້ເດີ. ໄປ ໂດຍ ໂດຍ ໄປເບິ່ງ ອ້າຍເຟືອງ ເຮົາຊິໃຫ້ອັນ ຊິເບິ່ງອັນ ຊິອະນາໄມຕົວໃດລະເບິ່ງນຳກັນເດີ. ອາໂລ ສະບາຍດີເຈົ້າ. ອໍ ສົ່ງໄປແລ້ວເຈົ້າ ດຽວເພິ່ນຊິຕິດຕໍ່ຫາເດີ ສົ່ງໄປແລ້ວເດີ. ໂດຍ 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 ເຈົ້າ ເຈົ້າ ໂດຍ. ນີ້ ຕົ້ນນີ້ເລີ່ມງາມແລ້ວເດ້ເນາະ. ເອີຍ ຈັກຕົ້ນບໍ່ງາມນະ ມັນຖືກເຂົາອັນນັ້ນ. ເບິ່ງໄດ້ບໍ່ ໃຫ້ເຂົາດາດຖືກອັນຕົ້ນນີ້ເດີ. ລົດກຳລັງ ເພາະວ່າຕອນນີ້ໜ້າຈະກຳລັງແປງນັ້ນເດ້. ໂອ້ ກຳລັງງາມແລ້ວ. ແບບນີ້ບໍ່ຖ້າຢ້ານເດີວ່າມັນຊິຕາຍເດີ. ມັນຈະເປື່ອຍແລ້ວມັນຈະແທງຂຶ້ນມາ ຈະແທງຂ້າງນີ້. ນີ້ ນີ້ ມັນກໍຂຶ້ນມາໝົດແລ້ວນີ້. ຄົນບັກຫຼໍ່ໆເດ້ ປູກນີ້ນະ ລູກອັນສາວຍຸງ. ນີ້ ຕອນນີ້ເພິ່ນກະກຳລັງແປງອັນນັ້ນໃຫ້ເນາະ. ແປງປາກທາງກ່ອນເນາະ. ເບິ່ງ ເຮົາເອົາຂີ້ດິນບ່ອນອື່ນມາຖົມໄດ້ອ້າຍ ບໍ່ແມ່ນວ່າເອົາອອກ. ອັນນີ້ນະ ບໍ່ຖ້າຍຸກໍໄດ້ລະອ້າຍ ພໍລະ ພໍລະ. ອັນນີ້ໄດ້ລະ ງາມລະ. ມັນເຈາະຫຼາຍມັນຊິເລິກລົງ ເລິກລົງ ເລິກໄດ໋. ໂອ້ ນີ້ເລີ່ມຊ້ອນບັກຫຼາຍຕົ້ນແລ້ວເນາະ. ງາມຂຶ້ນໝົດເລີຍ. ຕົວນັ້ນງາມອອກມາ ຕົວໃດ? ຫຼາຍຕົ້ນເນາະ. ນະ ເຫັນບໍ່ ແຕກອອກໝົດອັນນີ້. ນີ້ ເຮັດຊັ້ນນີ້ກໍໄດ້ຢູ່ຫວາ. ເບິ່ງ ເບິ່ງ ໂດຍໆ ຢ່າ ເຮົາດຸດຊົນນັ້ນເນາະ. ແລ້ວເບິ່ງ ໂດຍ ອັນນັ້ນເດີ ອັນຢູ່ ຫຼັກຢູ່ນີ້ເດີ ເບິ່ງເດີ ຫຼັກເຂດຢູ່ເຂດໃດວະ? ເບິ່ງອັນນີ້ ເບິ່ງຢ່າ ເອົາເຂດນີ້ກໍໄດ້ ເອົາເຂດນີ້ ຂຸດເຂດນີ້ກໍໄດ້ ເພາະອັນນີ້ມັນຫຼຸບແລ້ວ. ເອົາຂອງພໍ່ເຈວານມາກໍໄດ້ນະ ເປັນຫຍັງດອກ ຂອງພໍ່ເຈວາກໍໄດ້ແຫຼະ ເອົາຕົວນັ້ນມາເລີຍ. ເອົາແຖວນີ້ ແຖວນີ້ ແຖວນີ້ມາເລີຍ ເປັນຂອງອັນພໍ່ເຈວາແຫຼະ ຂອງພໍ່ຜູ້ມາເມື່ອເຊົ້ານີ້ນະ ເປັນຫຍັງດອກ ເອົາເລີຍ. ຂ້ອຍຈະມາແປງໜ້າທາງນີ້ພີ່ນ້ອງເອີຍ ໃຫ້ມັນບໍ່ໃຫ້ເປັນໜອງເນາະ ອ້າຍເນາະ. ໄລ່ເອົາຂີ້ດິນມາໃສ່ພີ່ນ້ອງເນາະ. ເອົາຂີ້ດິນນີ້ມາໃສ່ນີ້ໃຫ້ມັນ ບໍ່ໃຫ້ມັນມີນ້ຳວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາບັນດາແຕ່ໝາກຫີນນີ້ເນາະ ມາໃສ່ ໃສ່ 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 ໃສ່. ເລີ່ມແລ້ວເດ້ພີ່ນ້ອງເອີຍ ປີໃໝ່ນີ້ກໍເລີ່ມຄົນເຂົ້າມາເນາະ. ອັນນັ້ນກໍ ອ້າຍ ທັບນີ້ອອກແມ່ນີ້ນະ ທັບອອກແມ່ ສັ່ງນ້ຳມັນ ເຫັນປາຍມັນກໍສັ່ງນະ. ໃນຄວາມມັນບໍ່ດີ ມັນປັກເຫຼັກໃສ່ຕົ້ນນີ້ ຕົ້ນນີ້ກໍຕາຍເລີຍ. ອອກ ຕົ້ນ ບອກມັນບໍ່ດີ ພຸ້ນນະ ຂະໜາດຄວາມມັນຊົ່ວນະ ຕາຍເລີຍ ປັກໃສ່ຕົ້ນໄມ້ກໍຍັງຕາຍຢູ່. ເອົາອັນນັ້ນໃຫ້ຖິ້ມໄດ້ ນີ້ຕົ້ນນະ ຕົ້ນໄມ້ບັກງາມ ດອກບັກຫຼາຍໆເນາະ ຕົ້ນນັ້ນເນາະ. ລະວັງມັນຕົກໃສ່ຫົວອ້າຍເດີ ບໍ່ຕ້ອງດຶງ ບໍ່ຕ້ອງດຶງ. ນີ້ ອັນນັ້ນນະ ມັນຊິຫັກ. ບາດນີ້ຄັກ ບາດນີ້ ອຸ້ມໄປໃສ່ເລີຍ. ໃສ່ແລ້ວບາດນີ້ມັນກະ ເພາະຄືວ່າແຫຼະ ຊຸດນັ້ນມັນຍັງຫຼຸບເນາະ ຫຼຸບ ຄ່ອຍປັບປຸງ. ຄັນມັນສູງ ນ້ຳກະໄຫຼ. ແມ່ນແຫຼະ ໄຫຼທັງສອງຂ້າງເລີຍ. ອັນນັ້ນກະນາຍຊ່າງຍັງຊິມາແປງຕື່ມເນາະ ເພາະວ່າຍັງບໍ່ທັນສຳເລັດພາລະກິດທີ່ວ່າຍັງຈະໄດ້ໄປປຸກເຮືອນໃຫ້ພໍ່ຕູ້ກຳພ້າ ແລ້ວກະປະມານນັ້ນພີ່ນ້ອງເອີຍເນາະ. ໂອ້ ເປັນຕາຢ້ານເນາະ ມັນຂີ້ດິນເນາະ. ເນາະ ເອົາຂ້າງໃດຕື່ມ ຮະ? ມັນກໍຊິພໍຫາຍຕິຍາມຝົນນະ. ຖ້າມັນບໍ່ເຂົ້າ ເຮົາຕັກເຂດນັ້ນມາຕຶກ. ຖືວ່າພີ່ນ້ອງເອີຍເນາະ ຫຼັງຈາກເອົາຂີ້ດິນເຂົ້າກໍຖືວ່າສຳເລັດກັນເນາະ ແລ້ວກໍຄ່ອຍຕົບແຕ່ງເອົາບາດມັນແຫ້ງກ່ອນພີ່ນ້ອງ ກວດອີ່ຫຍັງຕ່າງໆກ່ອນເນາະ. ມັນກໍສູງແລ້ວເດ້ພີ່ນ້ອງເອີຍ ຖືວ່າບໍ່ມີນ້ຳແລ້ວເນາະ. ໂອ້ ອ້າຍເຟືອງ ອັນນີ້ຊິເອົານ້ຳມາລ້າງດີໆກ່ອນນີ້ ມັນຍູ້ເຂົ້າຍູ້ອອກໄດ້ເນາະ. ເຮົາເຄຍແລ້ວ ເອົາຫຍັງເຊັດດີໆເນາະ ບາດລົດອອກກ່ອນເນາະ. ໄປ ມານີ້ ຈະໄດ້ບໍ່ງາມແລ້ວ ເບິ່ງນຳກັນເດ້. ເອົາ ອັນນີ້ມັນຕົ້ນຫຍັງອ້າຍ? ເອົາຕົ້ນເຖົ້ານັ້ນມາປູກ. ຕົ້ນແມ່ນຫຍັງ? ປັກໃສ່ ຕົ້ນໃສ່ ປູກໃສ່ນີ້ເລີຍຫວາ? ໂອເຄ ລາວປູກເອງຫວາ? ລາວຢູ່ພຸ້ນລາວປູກແລ້ວ. ປູກມາທົດແທນຕົ້ນທີ່ລາວປ້ຳ. ໂອ້ ພີ່ນ້ອງເອີຍເນາະ ບໍ່ເອົາເງິນເອົາຄຳນັ້ນແຫຼະ ປູກຄືນເອົາ ແຕ່ກໍເປັນ ປັນບົດຮຽນ ບໍ່ໃຫ້ມີຕື່ມ. ນີ້ກໍເລີ່ມຂຶ້ນໝົດລະ. ງາມຂະໜາດພຸ້ນນະ. ນີ້ກໍຂຶ້ນໝົດລະ ເປັນປ່າໝົດລະນີ້. ເອີຍ ຄັນບັກຊົງຢູ່ແມ່ນ ຄັນມັນເລາະແກະ. ອັນນີ້ ຕົ້ນນີ້ ຕົ້ນນີ້ຄືວ່າງຊັ້ນນະ. ອັນ ລະບາຍອອກ. ຍົກເອົາຂີ້ໄມ້ທີ່ເຮົາເລື່ອຍນະພີ່ນ້ອງເອີຍ ເອົາອອກເລີຍ. ອະນາໄມຂີ້ເລື່ອຍ. ຖືວ່າ ເບິ່ງໄດ້ ອັນຕົ້ນນັ້ນລະວັງເດີ ຕົ້ນໝາກແຄນນັ້ນນະ. ຖືວ່າສຳເລັດແລ້ວພີ່ນ້ອງເອີຍ ການທີ່ວ່າອະນາໄມທາງເທິງ. ອັນນີ້ກໍຈະໄປຖົມຫ້ອງນ້ຳ ແລ້ວກໍເຮັດບ່ອນອັນຕາກຢາເນາະ. ໂອ້ ຄັກໆ ກວ້າງຂວາງດີພີ່ນ້ອງເອີຍ ສະອາດສະອ້າງດີເນາະ. ເອີ ຢາ ອ້າຍ ສົມມຸດວ່າຫາລາວທຸຍນັ້ນບໍ່ ເບິ່ງບັດມາເນາະ ຫາລາວທຸຍອັນຂີ້ຊາຍນີ້ເຂົ້າໄປໃນເນາະ. ເອີ ໄດ້ລະ ບັດນັ້ນມີແຕ່ວ່າເຮົາຈູດໂຕນີ້ຖິ້ມ ບັດອັນໃນໂຕໜ້າ ຈູດຖິ້ມແລ້ວກໍຈະເອົາຂີ້ດິນມາຖົມ ແລ້ວເຮັດບ່ອນເຊັກອິນນີ້ພີ່ນ້ອງເອີຍ. ບ່ອນເຊັກອິນນີ້ເນາະ. ໂອ້ ຄັນອັນໄດ້ມາຖົມນີ້ເຕັມກວ້າງຂະໜາດນີ້ເນາະ. ປາດ ບໍ່ ດັງໄຟອັນໃສ່ກໍໄດ້ ອ້າຍ ມັນແຫ້ງແລ້ວ. ຮອດເດືອນ 4 ເດືອນ 5 ນີ້ກໍແຫ້ງໝົດແລ້ວນະ. ໄປ ລົງໄປເບິ່ງລຸ່ມ. ໂອ້ຍ ຕົ້ນໄມ້ແຄນຕາຍຕົ້ນໜຶ່ງ ຫຍ້າເກາະ. ໂອ້ ກວ້າງດີຂະໜາດພີ່ນ້ອງເອີຍ ເບິ່ງແມ. ໂອ້ ຄັກສຸດຍອດເລີຍເນາະ. ປາໂທ້ ກວ້າງຂວາງນີ້. ເອີ ບໍ່ ເຮົາບໍ່ເຕາະແລ້ວ ມີແຕ່ວ່າ ເອີ ຄືອ້າຍວ່າຫັ້ນແຫຼະ ຖົມຫັ້ນ ຖົມຫັ້ນແລ້ວກໍຖົມນີ້ ກໍກວ້າງແລ້ວບັດນີ້. ຢູ່ບ່ອນຫັ້ນເປັນຈອມປວກ ມີງູໂຕໜຶ່ງອາໄສຢູ່ຫັ້ນ ພີ່ນ້ອງ ກໍອາໄສເປັນເຫຼື້ອມເດ້ ໄດ້ຍິນໄອ້ເຟືອງວ່າເນາະ ເປັນງູເຫົ່າດິນພີ່ນ້ອງເອີຍ ໄປເປັນເຈົ້າທີ່ເຈົ້າທານເລີຍ. ແໜ ໄປເສັ້ນທາງລົງນີ້ກໍໄດ້ແລ້ວ. 2 ລ້ານໄລ່ນັ້ນເນາະ. ອ້າຍ ບໍ່ມາພີ້ກ່ອນເດີ ອ້າຍ. ໄປ ນີ້ກ່ອນບໍ ຊິແນະນຳລາວກ່ອນ. ໂອ້ ມີທໍ່ນ້ຳເດ້ນີ້. ຕ້ອງມັນຂຶ້ນມາພີ້ເດ້ນີ້. ເອົາ ຢູ່ພຸ້ນມີທໍ່ ເອົາເຂົ້າມາຫ້ອງນີ້ເອົາ. ຖືວ່າທາງນີ້ກໍຖືວ່າສຳເລັດໄປ ພີ່ນ້ອງເອີຍ. ຊິແມ່ນໄປທາງນັ້ນ ຕູມທາງນັ້ນເຂົ້າມາບາດນີ້. ພີ່ນ້ອງເນາະ ທາງນີ້ສຳເລັດແລ້ວ ຍັງຝັ່ງນັ້ນບາດນີ້. ໂອ້ ພຽງກວາດເອົາດິນຕົວນີ້ມາໃສ່ແນວນີ້ ສຸດຍອດເລີຍພີ່ນ້ອງເອີຍ. ຄຳນ້ອຍກໍບໍ່ມາປານນີ້ພີ່ນ້ອງເອີຍ. ມີສາຍລາຍງານບອກວ່າ ຕອນນີ້ຜູ້ກ່ຽວຫັ້ນມາຢູ່ບ່ອນອັນເຕົ້ານ້ອຍຈຸນັ້ນຢູ່ຫັ້ນນະພີ່ນ້ອງເອີຍ. ອັນນີ້ແມ່ນຫຍັງວະ? ໂອ້ ມັນ ມັນ ຖົມແລ້ວກະຍັງເອົາທ່ອນໃສ່ທໍ່ອາກາດພີ່ນ້ອງເອີຍເນາະ. ລາຫົວ ລາຫົວ ເປ່ງ. ເອີ ຢາຫົວລຸ້ນໃຫຍ່ເນາະ. ຢາຫົວນີ້ ບໍ່ແມ່ນແຕ່ຊິໃຫຍ່ປານນີ້ ເພາະອັນນີ້ເປັນໂພະຕິນີ້ ເປັນໂພະຢູ່. ມີເປ່ງກີ້ ນີ້ມັນອອກຕຶກ ຢາຫົວ ຢູ່ບ້ານກໍ 4 ໂລ 10 ພັນ. ພີ່ນ້ອງເອີຍ ຄືວ່າຄັນນີ້ກໍສຳເລັດແລ້ວ ສຸດວິໄສພີ່ນ້ອງເອີຍ ເພາະມັນໄໝ້ຫຼາຍເນາະ. ໄໝ້ຫຼາຍລະ ບາດນັ້ນເຮົາກໍຊິເອົາສຽມເອົາຫຍັງມາໃສ່ເອົາ ແລ້ວກໍບ່ອນນີ້ກໍເປັນບ່ອນອັນທໍ່ນ້ຳເສຍເນາະພີ່ນ້ອງເນາະ ໃສ່ລົງນີ້ເລີຍນີ້ ໃສ່ນ້ຳເສຍລົງນີ້ພີ່ນ້ອງ. ໂອ້ ຄັກເນາະ ບາດນີ້ກໍຊິໄດ້ປັບເດີ່ນຕັກຢາບາດນີ້ ປັບເດີ່ນຕັກຢາພຸ້ນລະບາດນີ້. ບາດນີ້ພີ່ນ້ອງເອີຍ ມາເຊັກເບິ່ງວ່າ ພຸ້ນ ນີ້ ອັນນີ້ເປັນທີ່ວ່າເຮົາຈະໄດ້ຕັກຢາເນາະ ໂຮງຕັກຢາຂອງພວກເຮົາ. ກໍຖືວ່າມາອະນາໄມເອົາອັນນັ້ນອອກ. ຖືກແດດໝົດມື້ເລີຍເດ້ນີ້. ຟ້າສວຍງາມພີ່ນ້ອງເອີຍ ໜ້າຢູ່ເນາະອ້າຍເນາະ. ໄປອະນາໄມທາງນັ້ນມາ. ຂອບໃຈແມ່ຈັນດາລີເດີ ທີ່ເປັນຜູ້ອຸປະຖຳຄ້ຳຊູເນາະ ບ່ອນທີ່ວ່າຈະສ້າງໂຮມສະເຕໃນອະນາຄົດ ແຕ່ວ່າຊ່ວງນີ້ເຮົາກໍເພື່ອບໍ່ໃຫ້ເສຍດິນລ້າໆ ພີ່ນ້ອງເອີຍເນາະ ຊ່ວງຫາເງິນເຮົາກໍຈະມາເປັນອັນບ່ອນໂຮງຕັກຢາເລີຍພີ່ນ້ອງເອີຍເນາະ. ນີ້ ຈະເອົາອັນນີ້ອອກໝົດ ຂວດອອກໝົດ ແລ້ວກໍເປັນບ່ອນຕັກຢາບາດນີ້. ເປັນໄດ້ທາງບ່ອນຕັກຢາ ເປັນທາງໄດ້ ຖ້າມີທຶນມີຮອນໃນອະນາຄົດກໍຊິເປັນຕັ້ງໂຮມສະເຕພີ່ນ້ອງເອີຍ. ນີ້ ກຳລັງອະນາໄມກັບໄປແລ້ວເດ້ບາດນີ້. ອະນາໄມທາງໂຊນນີ້ມາເລີຍເນາະ. ນີ້ພີ່ນ້ອງເອີຍ ອັນນັ້ນແບບພຸ້ນ ອາກາດເຢັນດີຂະໜາດພີ່ນ້ອງ. ມັນໄມ່ກັບກັນມານີ້. ພີ່ນ້ອງ ເລີ່ມເກັບກັບແລ້ວບັດນີ້. ໂອ້ ພຽງດີງາມແລ້ວພີ່ນ້ອງ ບາດນີ້. ທາງນີ້ກໍຊິເປັນບ່ອນເຈາະນ້ຳບາດານເດ້ພີ່ນ້ອງເອີຍເນາະ. ພໍຈະໄດ້ຫາສາຍນ້ຳ ຫາສາຍນ້ຳເຈາະໄວ້ທາງນີ້ ມັນຈຶ່ງຈະສະອາດພີ່ນ້ອງເອີຍ. ເພາະວ່າຕ່າງແປງບ່ອນທີ່ວ່າລົດຈະເຂົ້າມາເດ້ ຍ່ອງຕ່າງເດ້ພີ່ນ້ອງເອີຍເນາະ. ນ້ຳເຮົາຈະເຈາະໂຊນນີ້ໄປພຸ້ນລະພີ່ນ້ອງເອີຍ. ບາງເທື່ອເຮົາກໍຈະຂຶ້ນມາທາງນັ້ນ ເຈາະທາງນັ້ນເອົາ ເພາະນ້ຳມັນຕ້ອງແມ່ນຢູ່ຫົວບ້ານເນາະ. ເຂດນີ້ມັນ ດຽວເຮົາຈະ ບ່າວນຳຈະພາຊອກສາຍນ້ຳເນາະ ໂດຍການ ວິທີຂອງບ່າວນຳພີ່ນ້ອງເອີຍເນາະ ເຄີຍຊອກມາ. ອະນາໄມກັບ ອັນນີ້ຮອບປີນີ້ເປັນຮອບທີ່ວ່າອະນາໄມກັບແລ້ວ. ປີກາຍນີ້ຈົກພີ່ນ້ອງເອີຍ ຈົກ ຈົກເນາະ. ປີນີ້ກໍຊິແມ່ນອະນາໄມ ຄວາມສະອາດ ແລ້ວກໍຕາກຢາກ່ອນພີ່ນ້ອງເອີຍ. ເລີ່ມອະນາໄມ ອະນາໄມກັບໄປພຸ້ນລະພີ່ນ້ອງເນາະ. ຖືວ່າຕອນນີ້ກໍຖືວ່າໃກ້ຈະສຳເລັດກັນແລ້ວພີ່ນ້ອງເອີຍເນາະ. ກວ້າງໆ ງົດງາມ ສະອາດສະອ້າງແລ້ວບາດນີ້. ປາດໂທ້ ພີ່ນ້ອງເອີຍ ສ່ຳກັບເດີນຍັງບໍ່ຮູ້ເລີຍເນາະ. ນີ້ຂອບເຂດເຮົາຈະຕາກຢາ ຈະແມ່ນຂອບເຂດນີ້ນີ້ແຫຼະ ເພາະມັນຈະຖືກແດດໝົດມື້ເລີຍ. ນີ້ ຫາເຮົາກໍຊິເອົາຄົນມາຖາງບັນດາເຄືອເຂົ້າອອກອີກຕື່ມເນາະ. ເພິ່ນໄລ່ຂີ້ດິນມາແລ້ວພີ່ນ້ອງເອີຍ. ໂອ້ ງົດງາມ ງົດງາມ ທີ່ຕາກຢາເຮົາ ເພາະຕ້ອງເຮັດໃຫ້ມັນຮັບປະກັນເດ້ ລົງມາກົດ ອຢ ນີ້ຕ້ອງ ຄິດວ່າຖ້າສະຖານທີ່ບໍ່ຜ່ານນີ້ ກໍຖືວ່າບໍ່ຜ່ານເລີຍເດ້ພີ່ນ້ອງ ເລື່ອງ ອຢ ນີ້. ທາງເພິ່ນກໍເຕືອນບ່າວບຸນນຳມາໂດຍຕະຫຼອດ ຕ້ອງຮັບປະກັນໃຫ້ມັນສະອາດ ຖືກຕາມຫຼັກອະນາໄມເນາະ. ຄັນວ່າບໍ່ໄດ້ເທື່ອໜຶ່ງກໍຖືວ່າບໍ່ໄດ້ເລີຍ. ສົມມຸດວ່າສະເພາະແບຣນທີໜຶ່ງວ່າຊັ້ນຊະເນາະ ຕ້ອງແມ່ນເລື່ອງອັນອື່ນຈຶ່ງຈະໄດ້ຕື່ມ ຕ້ອງຮັບປະກັນ. ພໍແລ້ວແຫຼະ ມີແຕ່ມັນພຽງແລ້ວພໍລະ ລະອຽດແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ເປົ້າໝາຍຫຼັກກໍຄືນີ້ ເຂດນີ້ແຫຼະ ບ່ອນຕາກຢານີ້ ມັນກວ້າງຂວາງ. ສຸດຍອດເລີຍ. 2 ລ້ານກີບພີ່ນ້ອງເອີຍເນາະ. ອັນໃໝ່ໝົດລະ. ລົດກໍລົງມາໄດ້ແລ້ວເດ້ນີ້ພີ່ນ້ອງ ຍາມແລງເນາະ. ໃສ່ລົດຊິງແລ້ວຕາກມາແລ້ວກໍເອົາຂຶ້ນ. ນີ້ແຫຼະ ອັນນີ້ມັນບ່ອນລ້າງ ເຮົາຈະເລີ່ມຕາກແຕ່ພີ້ໄປ ນີ້ແຫຼະພີ່ນ້ອງເອີຍ ຕາກແຕ່ພຸ້ນລະໄປເລີຍ. ໂອ້ ຄັກໆໆ ພີ່ນ້ອງ ສຸດຍອດເນາະ. ແນວໄມ້ອັນທີ່ວ່າຕົວອັນຕະລາຍເຮົາກໍໄດ້ຜ່ານມາໝົດລະ ເອົາລົງມາໝົດລະ. ຍັງບໍ່ແລ້ວເດ້ ເພິ່ນຍັງຊິປັບໃຫ້ມັນສະອາດຕື່ມເດ້ເນາະ. ແຕ່ບ່າວບຸນນຳເບິ່ງແລ້ວກໍພໍລະ ມີແຕ່ເຮັດໃຫ້ມັນພຽງແລ້ວກໍພໍລະນີ້. ເອີຍ ພີ່ນ້ອງເອີຍ ຄັກຄືຫຍັງນີ້. ໂອ້ ສະອາດສະອ້າງ My God Amazing ເລີຍ. ວ່ານ້ຳເຮົາກະ ໂອ້ ນີ້ໄດ້ໄປມ້ຽນເລີຍ. ອະນາໄມດີໆເນາະ ຍອດລະພີ່ນ້ອງເອີຍ ສຸດຍອດ ສຸດຍອດ ສະອາດສະອ້າງ ພຸ້ນ ອັນນີ້ກະແປນເລີຍ ສຸດຍອດເລີຍ ພາບບັນຍາກາດ ໂອ້ ທໍ່ແຮງພີ່ນ້ອງເອີຍ FC ມາຢາມບາດນີ້ນະ ທໍ່ແຮງລະບາດນີ້ ຄຳນ້ອຍກໍບໍ່ມາປານນີ້ ມາຍາມໃດກໍຄ່ອຍວ່າກັນ ວິຖີຊີວິດພີ່ນ້ອງເອີຍເນາະ ຊິຫ້າມເຂົາກໍຫ້າມບໍ່ໄດ້ເນາະ. ປັບມາພຸ້ນລະ ພຸ້ນເດີ ໂອ້ ຄັກໆໆ ພີ່ນ້ອງເອີຍ ມີເງິນປຸກອັນໂຮມສະເຕເດ້ເນາະ ປຸກ ເຮົາຈະປິ່ນ ເບິ່ງ ເຮົາປິ່ນໜ້າມາແນວນີ້ເນາະ ແຕ່ວ່າທາງຫຼັງເຮົາເຮັດເປັນເຊຍ ເຊຍເບິ່ງຊົມພາບບັນຍາກາດຫັ້ນພີ່ນ້ອງເອີຍ ຂໍໃຫ້ມີເງິນຫຼາຍໆໃນອະນາຄົດຂ້າງໜ້າ ຈະໄດ້ສ້າງໃຫ້ເປັນຮູບເປັນຮ່າງກັນ ພໍ່ແມ່ເພິ່ນກໍຊ່ວຍສ່ຳນີ້ລະເດ້ພີ່ນ້ອງເອີຍເນາະ ແນວໃດຊິດີຊິງາມກໍໄດ້ຕໍ່ເຕີມເອົາແຫຼະພີ່ນ້ອງເອີຍເນາະ. ສຳເລັດພີ່ນ້ອງເອີຍເນາະ ໂອ້ ທາງລຸ່ມກໍສຳເລັດ ທາງເທິງກໍສຳເລັດແລ້ວ ປາດໂທ້ ຕັ້ງແຕ່ເຊົ້າເນາະພີ່ນ້ອງເອີຍ ຕອນນີ້ກໍ 10 ໂມງ 29 ນາທີລະ ໄດ້ແລ້ວບໍ່? ອ້າຍເຟືອງ ສັງເກດດູໄດ້ແລ້ວບໍ່? ໂອ້ ຢ່າຈູດເດີ ຈູດມັນຕາຍເດ້ ປະມັນເນົ່າເອງ. ໄດ້ລະຕິ ສ່ຳນີ້ນະ ອັນນີ້ກໍເປັນຫ້ອງທາງຂຶ້ນເຮົາລະເດ້. ໂອ້ ມັນບໍ່ຊິຖືກກໍກ້ວຍເຮົາບໍ່ນີ້ ກໍກ້ວຍພວກຫັ້ນກໍ ອັນນີ້ເຮົາຫ້າມກໍໄດ້ແລ້ວນະ ນີ້ນະ ຫ້າມກໍໄດ້ແລ້ວແຫຼະ ນີ້ ນີ້ມັນຊິຖືກກໍກ້ວຍຕົວນັ້ນນະ ນີ້ ບໍ່ບອກດອກ ຊອຍເນາະ ຫ້າມກໍໄດ້ແຫຼະ ຖືກເທົ່າໃດແທ້ 2 ລ້ານແຫຼະ ແຕ່ວ່າຊິ ເກັບໃຫ້ເງິນນີ້ຫັ້ນລະ ຂອບໃຈຫຼາຍ ຂອບໃຈຫຼາຍໆ ໂດຍ ໜັກເຕີບເນາະ ຄິດວ່າຊິບໍ່ເບົາເນາະ ບາດສຸດທ້າຍມາ ໂອ້ ໜັກເດ້ ປາດໃຫ້ມັນສີດົກ ອັນນີ້ນີ້ ຍັບຕຶມບາດໜຶ່ງໄດ້ກໍໄດ້ນີ້ ໃຫ້ມັນມາຕຶມບາດໜຶ່ງກໍໄດ້ ພໍດີໃຫ້ມັນຈຸຕົ້ນໄມ້ນີ້ ພໍດີໃຫ້ມັນພຽງກັນຊີ້ນະ ຂອບອົກຂອບໃຈທີ່ມາເບິ່ງມາແຍງນຳ ແນ່ ໜ້າຢູ່ແລ້ວເດ້ບັດນີ້ເນາະ ສະອາດສະອ້າງແລ້ວພີ່ນ້ອງເອີຍ ບຸນບາດນັ້ນເຮົາຖົມຕອນນັ້ນແຫ້ງໄດ້ເດີນກວ້າງເນາະ ອ້າຍເຟືອງເນາະ ຢູ່ເຂົ້າຫັ້ນກໍໄດ້ ຕົວໃດ? ຂີ້ຊາຍຫັ້ນນະ ເຂົ້າໄປ ອໍ ໄດ້ ຄັນຊິນະກະ ແນວໃດກໍຊິຄົນເຂົ້ານີ້ ຍົກເຂົ້າເປັນກອງໄວ້ໃຫ້ເລີຍກໍໄດ້ ຖ້າຊິໄປສະເອົາເອງເນາະ ເອີຍ ບຸນຫຼອດ ຖືວ່າແນວນັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳກໍຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.